ສົງໄສກັນຫຼືບໍ່ ແບຣນແອໄດກິນມາຈາກປະເທດໃດ? ພີ່ໆແຈ້ງເລີຍ ໂຕນີ້ຕົ້ນສະບັບຈາກຍີ່ປຸ່ນ. ໂຕນີ້ຈະເປັນເຄື່ອງໂຮງງານໄທເດີ ເຄື່ອງສູນໄທ. ສຳລັບຊ່າງແອເຮົາຫຼາຍໆທ່ານກໍຖາມເຂົ້າມາ ເປັນໄດກິນມາເລເຊຍບໍ່ ຫຼືວ່າເປັນໄດກິນໄທແລນ? ໂຕນີ້ທີ່ພີ່ໆເປັນຕົວແທນຈັດຈຳໜ່າຍແອໄດກິນ ນັ້ນກໍຄືໄດກິນປະເທດໄທເດີ. ໂຕນີ້ເລີຍຄືລຸ້ນສະບາຍຊີຣີ ໂຕນີ້ຈະເປັນລຸ້ນໂມເດວໃໝ່ລ່າສຸດກັນເລີຍເນາະ. ໂຕນີ້ແມ່ນຮັບປະກັນຄອມເພຣເຊີຍາວ 5 ປີ ອາໄຫຼ່ 1 ປີ. ສຳລັບຊ່າງທ່ານໃດຕ້ອງການອາໄຫຼ່ແອໄດກິນ ສາມາດມາພົວພັນກັບພີ່ໆໄດ້ເລີຍເນາະ ເພາະວ່າພວກເຮົາມີອາໄຫຼ່ພ້ອມ ແປພາດພ້ອມ ຢູ່ສາງໂກດັງພ້ອມເລີຍເນາະ. ສຳລັບແອໄດກິນ ທ່ານໃດທີ່ຕ້ອງການອາໄຫຼ່ທຸກຊິ້ນສ່ວນ ພີ່ໆມີໃຫ້ເດີ. ແລະກະສຳລັບຊ່າງແອ ສຳລັບປີນີ້ ພີ່ໆແຈ້ງເລີຍ ພີ່ໆຈະພາຊ່າງແອທຸກທ່ານໄປທົວຍີ່ປຸ່ນນຳກັນ. ສຳລັບຊ່າງແອ ພີ່ໆແຈ້ງເລີຍ ສຳລັບຊ່າງທົ່ວປະເທດ ຫຼືວ່າທ່ານໃດຕ້ອງການເອົາໄປຈຳໜ່າຍລາຄາສົ່ງຊ່າງຢູ່ທາງແຂວງຂອງທ່ານ ໂຊນພາກເໜືອເດີ ດຽວຕິດຕໍ່ຫາພີ່ໆໄດ້ເລີຍ ດຽວພີ່ໆມີລາຄາສົ່ງຊ່າງໃຫ້. ສຳລັບລູກຄ້າທົ່ວໄປ ມີໂປຣໂມຊັນອີ່ຫຍັງບໍ່ ພີ່ໆມີບໍລິການຕິດຕັ້ງຟຣີ ສ້ອມແປງເນາະ ແລ້ວກະການບໍລິການຫຼັງການຂາຍນຳເດີ. ສຳລັບແອໄດກິນ ມີຟັງຊັນການໃຊ້ງານແບບໃດແດ່? ໜຶ່ງເລີຍ ຫຼັກໆເລີຍ ຈຸດເດັ່ນເລີຍຂອງແອໄດກິນ ໂຕນີ້ແມ່ນກາຣັນຕີເລື່ອງການປະຢັດຄ່າໄຟ ກິນໄຟພຽງ 2.5 ບາດຕໍ່ຊົ່ວໂມງເນາະ. ທາງຝັ່ງໄທເຂົາເຈົ້າກາຣັນຕີໃຫ້ເລີຍເນາະ. ໂຕນີ້ແມ່ນການທົດລອງຄ່າມາດຕະຖານອີ່ຫຼີເລີຍໂຕນີ້ ແລ້ວກໍຍັງມີຜ່ານມາດຕະຖານອຸດສາຫະກຳ ແລ້ວກໍມີສະຫຼາກເບີ 5 ນຳ. ສຳລັບລຸ້ນນີ້ຈະເປັນໂຕໂມເດວໃໝ່ ລຸ້ນໃໝ່ທີ່ໄດກິນຜະລິດອອກມາຂາຍ ກໍຄືລຸ້ນສະບາຍຊີຣີເນາະ ສຽງງຽບພຽງ 19 ເດຊິເບວ ແລະ ທົນໄຟກະຊາກໄດ້ເຖິງ 450 ໂວນ. ອໍ ເວລາໄຟດັບ ເວລາໄຟທີ່ກະຊາກເຂົ້າມາເນາະ ເພາະມັນມີແຜງວົງຈອນຊູເປີ ELCB ໂຕນີ້ປ້ອງກັນໄຟຕົກ ໄຟກະຊາກໄດ້ເນາະ. ແລ້ວກໍທີ່ສຳຄັນເລີຍ ແຜງເຢັນແຜງຮ້ອນເປັນທອງແດງແທ້ເດີ ສະນັ້ນມັນຈະທົນຕໍ່ການກັດກ່ອນໄດ້ຍາວກັນເລີຍເນາະ.